ເດ້. ລະເຄຍນ້ຳຂອງເຂົາຕີເຂົາ ເປັນມາກາງຄືນ ລູກໃຜຈະບໍ່ດີ. ໂອ້ຍ ເສື້ອອັນນີ້ແຫຼະ ໂອ້ ພີ່ ເສື້ອພີ່ນ້ອຍ ເສື້ອໃນບ້ານ ສາຍນ້ຳເຊກະໝານ ພີ່ນ້ອງເອີຍ. ຕໍ່ມາທາງນີ້ນີ້ນ້ຳເຊສຸ. ຂີ່ເຮືອໄປຫາເຫັດ ພີ່ນ້ອງເອີຍ. ບໍ່ໄດ້ອາບນ້ຳ. ຫຍັບມາຖ່າຍແດ່ ມັນໜັກຫົວຫຼາຍ. ເອົ້າ ກົບຕົ້ນນ້ຳ ພີ່ນ້ອງເອີຍ. ຕອນນີ້ກໍຂີ່ເຮືອມາຮອດຈຸດລະ ຕໍ່ຈາກຄລິບມື້ເຊົ້ານີ້ ພີ່ນ້ອງເອີຍ. ມື້ເຊົ້ານີ້ໄປຫາເຫັດມາ ກິນເຂົ້າແລ້ວກໍມາຫາຕໍ່ ມາສຸດນີ້ໄດ້ຂີ່ເຮືອຂຶ້ນມາ ພີ່ນ້ອງເອີຍ. ນາ ໄປຜູ້ສະຄອນຫັ້ນ ເອື້ອຍ ໄປຜູ້ສະຄອນຫັ້ນ ຜູ້ສະຄອນໃຫຍ່ຫັ້ນ ແກລົງຜູ້ສະຄອນ. ອ້າວ ທຳໄມຍ່າງຂຶ້ນເລີຍ? ບໍ່ຢູ່ດອກ. ໂອ້ຍ ຂ້ອຍເດ້ ຢ້ານທັງອີກ. ຕາຍ ວ່າເຂົາບໍ່ໄດ້ເຮັດ. ເຈົ້າມີແຕ່ໜ້າທີ່ຕິຈ້ະ ໜ້າທີ່ຖ່າຍຊື່ ເທິງແກ່ເຮືອໄປ ຈ້າຍເດ້. ແຫ້ງເນາະ. ອັນນ້ຳເພິ່ນໄດ້ປະ ບໍ່ຖືເນາະ ບໍ່ຖືເນາະ. ນີ້ ໄດ້ລະ ບ້ານລາວສາມາດເອງດອກ ສາມາດເອງດອກ. ອັນນັ້ນກໍແມ່ນສາຍນ້ຳເຊກະໝານ ພີ່ນ້ອງເອີຍ. ຕໍ່ມາທາງນີ້ນີ້ນ້ຳເຊສຸ ຖືວ່າສອງສາຍມາແລ່ນໃສ່ກັນ. ເຊສຸກັບເຊກະໝານມາໄລ່ເຂົ້າກັນ ລະມາ ຕົວນີ້ມັນອອກເປັນສອງສີເລີຍ ພີ່ນ້ອງເອີຍ. ເບິ່ງນີ້ ສີແດງ ເບິ່ງນັ້ນສີຂາວ ສີຂຽວ ເພາະວ່ານ້ຳເຊສຸນີ້ມັນຂຸ່ນ ເຊກະໝານນີ້ໃສ. ໄປ ພີ່ນ້ອງເອີຍ ຂຶ້ນໄປເຮັດຕໍ່. ຍ່າງຂຶ້ນມາເກືອບເທິງໂຄກແລ້ວ ພີ່ນ້ອງເອີຍ. ມື້ເຊົ້ານີ້ຫາເມືອໄດ້ຢູ່ 3-4 ໂລ ພີ່ນ້ອງເອີຍ. ກໍໄດ້ແກງກິນແດ່. ມາຊຸດນີ້ກະໄດ້ມາຫາຕໍ່ອີກ ພີ່ນ້ອງ. ບໍ່ວ່າຊິມີຫຼືບໍ່ ພີ່ນ້ອງເອີຍ ເພາະວ່າຍາມນີ້ເຫັດປວກອອກ. ດຽວຊິຍ່າງໄປພຸ້ນ ດຽວ ເຮັດບາດນີ້ມາພໍ້ຄົນບາດດຽວກັນ ເຮັດໃຫຍ່ແລ້ວບາດນີ້. ໂອ້ ມີແຕ່ດອກງາມເນາະ. ເຮັດລະ ຈານໄຊເຮັດລະ ເຮັດ ຮະ ຂີ່ເຮືອລົງມາ. ຂີ່ເຮືອລົງມາ. ເຮືອອັນນີ້ແຫຼະ ໂອ້ ພີ່ ເຮືອພີ່ນ້ອຍ ເຮືອໃນບ້ານ ເຮືອໃນບ້ານຈອງ ເຮືອຈອງ. ໃຊ່ເຈົ້າໄດ້ ບໍ່ໄດ້ ກຳລັງມາບໍ່? ໃຊ່ຄານ. ໂອ້ ໂອ້ຍ ແຂ້ວ ໃສ່ເບິ່ງ ເບິ່ງ ເບິ່ງ ເບິ່ງ. ໂອ້ໂຫ ມີແຕ່ດອກໝານໆ ດອກຈຸ້ມໆ ມີແຕ່ຜູ້ໝານໆເນາະ. ດຽວຈະມາກັບມຶງບໍ່? ມາໃໝ່ ເຮົາຍັງບໍ່ທັນມາ ສຳເຮົານີ້. ເພິ່ນນະ ເຂົາເອົາທາງໃດ ເຂົາຫາເມືອ ຫາແຖວນີ້ບໍ່? ຮະ? ຫຼາຍເຕີບ. ຈັກຄົນມາ? ສາມ ສີ່ຫ້າຄົນ ຢູ່ລຸ່ມສອງ. ໄປຈະໄປຮອດໃສລະ? ໄປຈະໄປຮອດໃສລະ? ແຖວນີ້ນີ້ບໍ່? ກຳລັງມາຮອດນີ້ບໍ່? ອໍ ພີ່ນ້ອງເອີຍ ມັນແມ່ນເຫັດອີ່ຫຍັງ ເຫັດຂາວໆນີ້ພີ່ນ້ອງ. ບໍ່ເຄີຍເຫັນຈັກເທື່ອເຫັດນີ້ ບໍ່ຮູ້ວ່າຊິກິນເປັນຫຼືບໍ່ພີ່ນ້ອງ ຫາກບໍ່ກ້າເອົາດອກພີ່ນ້ອງເອີຍ. ນີ້ ຫຼາຍຂະໜາດ ໂອ້ ແຖວພຸ້ນຂາວໂພດເລີຍ. ບ່ອນຫັ້ນກໍມີຈຸດໜຶ່ງນະ ບ່ອນຫັ້ນກໍມີຈຸດໜຶ່ງ ຂາວໂພດທີບເລີຍພີ່ນ້ອງເອີຍ. ແຕ່ວ່າບໍ່ຮູ້ວ່າຊິກິນເປັນຫຼືບໍ່ນີ້ ເຫັດນີ້ ເຫັດເບື່ອແລ້ວແບບນີ້ເນາະ. ເມື່ອຍໆ ພີ່ນ້ອງເອີຍ ເຂົ້າມາຫາເຫັດຊຸດສອງນີ້ ບໍ່ທັນພໍ້ພໍດອກພີ່ນ້ອງເອີຍ ບໍ່ມີເຫັດພີ່ນ້ອງ. ເພາະວ່າມື້ເຊົ້ານີ້ເຂົາມາທາງນີ້ນີ້ ເຂົາເອົາຫຼາຍຂະໜາດ ເອົາຜູ້ລະຫາບເຂົາເມືອ ເຮົາມານຳຫຼັງເຂົາເລີຍບໍ່ພໍ້ພໍດີເລີຍ. ເມື່ອຍຫາແລ້ວພີ່ນ້ອງເດ້. ໂອ້ ກຳລັງພໍ້ ບໍ່ແມ່ນ ໂອ້ ຄິດວ່າເຫັດປວກ ຈົນດີໃຈ. ມີບໍ່ຈັກແຖວນີ້ເນາະ ເບິ່ງ ກັບໄປຫາກ່ອນ. ໂອ້ ບ່ອນຊົງເປັນຕາມີ ຫາກບໍ່ມີ. ບໍ່ໝານແລ້ວແຫຼະພີ່ນ້ອງເອີຍ. ໂອ້ຍ ຢ້ານແລ້ວກໍຂ້ຽວມາອີກລະ. ກູຈະຫາຈັ່ງໃດແຕ່ເຊົ້ານີ້ ບຸນທະເລນຳຜູ້ນີ້ນີ້ແຫຼະ ແລ່ນ ສົມມຸດວ່າບໍ່ເຫັນນຳມື້ນີ້ ໄປເຂົາເອົາໝົດ ພ້າວຫຼາຍ. ຫາເຫັດ ສັງຍັງວ່າ ກິນໃຫ້ໝູເອົາ ແມ່ມາກາງຄືນ ລູກໃຜຈະບໍ່ດີ. ໂອ້ຍ ບໍ່ດີກໍເອົາໄຟໂຊລາເຊວມາໂລດ. ໃຜໝູດີກໍໄດ້ ໃຜໂຕບໍ່ດີກໍບໍ່ໄດ້. ດຽວຈະມາສາຍຄົນເອົາເຫັດ ຈັກໜ້ອຍຈະຖາມ. ໃຊ່ ເຂົ້າແລ້ວ ໄດ້ແດ່ແລ້ວບໍ່? ໂອ້ ເອີ ເອົາ ເຄຍ. ໂອ້ຍ ເຮັດລະ ຍາກກັນແລ້ວ ຍາກກັນແລ້ວບັດນີ້ ເອົ້າ ອຸ້ຍ ໂອ້ ບໍ່ໄດ້ເຮັດຍ້ອນເຈົ້າອີກແລ້ວເດ້. ນ້ຳບໍ່ໄດ້ນີ້ກິນເດີ. ໂອ້ຍ ຕອນນີ້ ສອງນາງເພິ່ນກຳລັງຫາເຫັດພີ່ນ້ອງເອີຍ. ແຕ່ວ່າບໍ່ທັນໄດ້ຫຼາຍປານໃດດອກ ກຳລັງໄດ້ສີ່ຫ້າດອກນີ້ ຍັງຍາດກັນຢູ່. ບໍ່ໝານ ບໍ່ໝານ ມາລອບນີ້ພີ່ນ້ອງເອີຍ ມໍຊິໄດ້ກັບແລ້ວ. ເປັນຈັ່ງໃດກໍເຈີແຕ່ຮອຍຄົນເອົາ. ນີ້ໆ ເຫັນບໍ່ ລວຍເລກັນ ເຂົາມີຄົນເອົາ. ໄດ້ຈັກດອກ? ບໍ່ໃຊ່ວ່າມັນຊິມາທາງນີ້ເດ້ ວ່າຄືນນີ້ປະ. ແມ່ໄດ້ພໍ່ອອມດອກ ເປັນຕາສະໄນຫາເຫັດ. ໂອ້ ຟີຕົກນ້ຳນະ ໄປເຕັງເຫັດ ຟີໝຸ່ນໝົດ. ເອີ ໄດ້ພໍ່ອອມແລ້ວ. ໃຊ່ ໄດ້ພໍ່ອອມແລ້ວ. ຜູ້ນ້ອຍບໍ່? ເອີ ສອງດອກ ມາກ່ອນໝູ່ ມີເສື້ອບໍ່ໄດ້ ໃຊ່ ເຍາະ ເຍາະ ລະລາຈະເບິ່ງນີ້ ໂອ້ ເດ້ ລະເຄຍນ້ຳຂອງເຂົາຕີຄຳ ໂອ້ ດອກຈູມໆ ງາມ ຢູ່ໃບໄມ້ເຈົ້າແນມບໍ່ເຫັນມັນດອກ ມັນສີຄືກັນກັບໃບໄມ້ ມາກ່ອນ ນີ້ ໂອ້ ໄດ້ສະອອນ ມີແຕ່ດອກງາມ ເຈົ້າຫາເປັນດີ ດີແລ້ວ ມີຜູ້ໃດບຸນນີ້ນີ້ ຂ້ອຍກໍເຄຍເລີຍລະລາ ເຫັນຮອຍ ເຄຍຄືໂຕຂຽວໃຫຍ່ ເອື້ອຍກໍເຄຍ ເຂົາບໍ່ດູເຄຍດອກ ເຂົາໄປໃນຫັ້ນ ລັກຫົວເຂົາຍັງເມື່ອຍໝົດ ຍັງບໍ່ໄດ້ ສອງດອກ ຂາຍແຕ່ເດີໄດ້ 300,000 ນະ ຝົນຈະໄດ້ 300,000 ຄ້າງເວັນ ໄດ້ຈັກແສນ ເອ ຂາຍໂລເຄິ່ງ ໝົດປັນຍາ ໝົດປັນຍາເສຍ ເຈົ້າກຳເຂົາ ແລ້ວຄືເຂົາວ່າ ແກ້ເບຍ ມາເທີ ນີ້ເດ້ ນີ້ເດ້ ເພິ່ນຈະເຮັດນີ້ ໂອ້ຍ ຕາຍ ຕາຍ ທາງສີດອກນີ້ ເຮັດເບື່ອ ເຮັດເບື່ອ